ະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ມາແຕ່ຫຼັກ 3 ເນາະ ມາແຕ່ຊື້ເຂົ້າປຸ້ນເຂົ້າປຽກ ຊື້ຜັກຊື້ໝີ່ ຊິມາເຮັດເມນູຕຳ ຄືແບບວ່າຝົນຮຳມາສຸດທາງ ສະພາບຕອນນີ້ຄືແບບໝຸດໝັດແຮງ ເສື້ອຜ້າກະຊຸ່ມ ສົ້ງກະຊຸ່ມພຸ້ນນີ້ ຈົນໄດ້ກໍ່ອັນຕີນມັນຂຶ້ນ ກໍ່ແຂ້ງມັນຂຶ້ນ ເພາະວ່າມັນຍາວແລ້ວມັນຖືກຂີ້ຕົມ. ອ້າໂທ້ ຝົນລິນສາມມື້ສາມຄືນແລ້ວເນາະທຸກຄົນ. ຢູ່ໃສແດ່ຝົນລິນນະ? ຢູ່ບ້ານຂ້ອຍຫາບໍ່ເຫັນໜ້າແດດມາຫຼາຍມື້ແລ້ວ ລິນ ບໍ່ວ່າກາງເວັນກາງຄືນ ຄືລິນຄັກລິນແດ່. ອອກໄປຫຼັກ 3 ກໍບໍ່ໄດ້ໄດ້ຫຍັງ ໄດ້ແຕ່ເຂົ້າປຸ້ນໂລໜຶ່ງນີ້ແຫຼະ ແລ້ວກະເຄື່ອງຕຳເນາະ. ເຮົາກໍຊິມາຕຳເສັ້ນເຂົ້າປຽກເນາະທຸກຄົນ. ເຂົ້າປຽກເຮົາຕຳເອົາເຄິ່ງໜຶ່ງເນາະ ເຫຼືອຈາກທີ່ເຮົາຕົ້ມມື້ນັ້ນຫັ້ນແຫຼະ. ເຮົາຊິມາລ້າງ ຊິມາຕຳ ຖ້າເບິ່ງຖ້າຊົມນຳກັນທຸກຄົນ. ຕອນນີ້ເຮົາກຳລັງລວກອັນລູກຊີ້ນຢູ່ ໝຸດໝັດແຮງທຸກຄົນຕອນນີ້. ບ່ອນເຮັດຢູ່ເຮັດກິນກໍຄືປຽກເປື້ອນໄປເບິດ ຝົນລິນອະລີອະລໍ. ອັນນີ້ໝໍ້ເຮົາຊິມາລວກລູກຊີ້ນເນາະ ກຳລັງເອົາລູກຊີ້ນລົງໄປ ລວກລູກຊີ້ນແລ້ວກໍຊິລວກເຂົ້າປຽກ ລວກຜັກບົ້ງພ້ອມກັນເລີຍເນາະ ມັນຈັ່ງໄວ. ສູ້ຊີວິດ ຊີວິດສູ້ກັບ. ລູກຊີ້ນສົດແຊບໆ. ຖ້າລູກຊີ້ນເປັນຖົງແລ້ວບໍ່ແຊບເນາະ ມັນບໍ່ຫອມ. ລູກຊີ້ນສົດແລ້ວເຂົາຂາຍເປັນໂລເນາະທຸກຄົນ ເປັນຂີດເປັນໂລ. ເຮົາຊື້ເອົາໜ້ອຍໜຶ່ງ ສອງສາມຂີດ ບໍ່ໄດ້ຊື້ຄົບໂລເນາະ. ເປື້ອນແຮງທຸກຄົນເອີຍ ເບິ່ງສະພາບບ່ອນເຮັດຢູ່ເຮັດກິນກໍຄືຮົກໆ ຈັ່ງຊີ້ແຫຼະ. ນີ້ຜັກ ຊິມາລ້າງຜັກກ່ອນ. ເຫັນສະພາບນ້ອງແລ້ວແມ່ນບໍ່? ສູ້ຊີວິດຂະໜາດ ເພື່ອຊິໄດ້ຄລິບໃຫ້ FC ເບິ່ງ ກໍຄວາມຈຳໂທລະສັບກໍເຕັມ. ສຽງຂ້ອຍສຽງເບົາກໍຢ່າເຜົາເວົ້າກັນເດີພໍ່ແມ່ພີ່ນ້ອງ. ຂ້ອຍບໍ່ມີໄມເນາະ ຂ້ອຍຢາກໄດ້ໄມຢູ່. ຖ້າມີໄມສຽງເຂົາເວົ້າມັນກໍຊິຊັດ. ສຽງຊັດມັນກະເປັນຕາເບິ່ງຢູ່ເນາະ ແຕ່ເຮົາບໍ່ມີ ເຮົາກະອົດຟັງອົດເບິ່ງໄປນຳກັນ. ຕຳໃສ່ກ້ອນເລືອດນຳນີ້ທຸກຄົນ ກ້ອນເລືອດ ຊື້ມາຕັ້ງແຕ່ມື້ນັ້ນແຫຼະ. ມື້ນັ້ນກະລຸຍຝົນອອກໄປ ມື້ນີ້ກະລຸຍຝົນອອກໄປອີກ ທັງຂາໄປຂາມາ ແຂ່ງຝົນຢູ່. ກິນແກງໜໍ່ກ່ອນ. ເຈົ້າແພວບໍ່ກິນໄດ໋. ເສັ້ນເຂົ້າປຽກກະເລີ່ມດຳ. ມັນແຊບສ່ຳຕຳເຂົ້າປຸ້ນຢູ່ ຕຳເຂົ້າປຽກ. ແຊບ ຄັນເຮັດແຊບມັນກະແຊບ. ເຄັມນະຈ໊ະ ເຄັມກິນບໍ່ໄດ້. ຕົ້ມແຊບ ເຮັດແຊບ ມັນກະແຊບເບິດຫັ້ນແຫຼະ. ນາງຂຽວນີ້ ນີ້ເຂົາດຽງເລີຍ ພ້າວ ບໍ່ໄດ້ກິນເຂົ້າເພນເລີຍເດ້. ແກງມັນກະແພງ ມັນກະໜ້າເສຍ. ໄປ ບັດນີ້ໄປຢູ່ໜ້າບ້ານ. ຄຶ້ມຟ້າຄຶ້ມຝົນ ບໍ່ຄ່ອຍເຫັນຮຸ່ງ ບໍ່ເຫັນໜ້າແດດຫຼາຍມື້. ອົດເອົາອີກສອງສາມມື້ ມັນກະເລີ່ມແດດແລ້ວ. ຫ້າສາມມື້ເດ້ນີ້ ມັນຄົນເຮົາທີ່ສຸດແລ້ວ ເສື້ອບໍ່ຊັກສາມມື້. ໃຜເສື້ອບໍ່ຊັກ? ຊັກກະຊັກບໍ່ໄດ້ນະ. ເສື້ອຈົນແຫ້ງນຳບໍ່ທັນ ຕົກແລ້ວກະຕົກ ຕົກແລ້ວກະຕົກ ມື້ໜຶ່ງປ່ຽນເປັນສອງຊຸດສາມຊຸດ. ມື້ນີ້ຊິເກັບເຂົ້າໄປນີ້ສາມມື້ ເສື້ອໂຕນີ້ແຫ້ງ ໂຕໜ້າກອງອະຍະຢູ່ເລີຍ ໂຕບໍ່ທັນໄດ້ຕົ້ມ. ຄັນມັນໄດ້ລິນນະ ມັນກະລິນສາມມື້ກະບໍ່ຢຸດ. ຕຳເຂົ້າປຽກທຸກຄົນ ໃຜແດ່ເຄີຍກິນ? ເຄີຍກິນບໍ່ແພວ? ບໍ່. ໂອ້ຍ ໃນເມືອງເຂົາກະຕຳກັນ ຕຳໝີ່ ຕຳເຂົ້າປຸ້ນ ຕຳເຝີ ຕຳເຂົ້າປຽກ ມີເບິດເດີ ມີເບິດ ແຕ່ເຮົາບໍ່ກິນ. ຕຳຮອດນ້ຳແຂງພຸ້ນແຫຼະ ບາງຄົນບໍ່ເຫັນນະ ຕຳນ້ຳແຂງ ຕຳເຂົ້າ. ເອີ ມັນຊິແຊບຢູ່ບໍ່? ຕຳເຂົ້າ ແກງເອົາໄປຕຳກໍຈະໝົດ. ບໍ່ ເຂົ້າຫັ້ນນະ ເຂົ້າໜຽວໄປຈານໃສ່ນ້ຳກໍຕຳ ໂອ້ຍ ເຮັດອະແຫຼະຢູ່ ບໍ່ເຫັນ. ເຫັດສົ້ມກໍຈະຍັງຕຳ. ອັນຍັງຄໍແຫ້ງເລີຍວ່າແຕ່ລະ ກະເພາະຂຶ້ນ ຊີມນຳແມ່ອີແພວພຸ້ນນະ ສອງສາມດອກ. ຕຳເຫັດຂົມ ຕຳຄືຕຳບັກຫຸ່ງ. ໃຜຕຳເຫັດຂົມ? ແມ່ອີແພວໃສ່ ຕຳຄືຕຳບັກຫຸ່ງນີ້ ຊີມສອງສາມດອກ ກະເພາະຂຶ້ນ ມັນທ້ອງບາກໆ ມັນຂົມ. ອຶດແນວເຮັດອີ່ຫຼີເນາະ. ໂອ້ຍ ອັນນີ້ເນາະທຸກຄົນ ຄົກມັນນ້ອຍ ຄົກມັນນ້ອຍ ເຮົາເລີຍໃສ່ຈານໃຫຍ່ ແລ້ວກໍຊິມາຊາວເອົາ. ຊິເຂົ້າເກືອກເຂົ້າໜັງກັນຢູ່ບໍ່? ຄືຊິເຜັດແນ່ເນາະ. ບໍ່ເຜັດ. ຄືນະ ຕຳກຸ້ງສົດບໍ່ເຜັດນະ. ຕຳກຸ້ງສົດມື້ນັ້ນລາບເລີຍວະ. ຮ້ອນ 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 ເສັ້ນມັນ ເສັ້ນຫາກະລວກໃໝ່ໆ. ອັນນີ້ຕຳອັນເສັ້ນເຂົ້າປຽກ ເຮົາຕ້ອງກິນໄວໆໄດ໋ ຄັນຊັ້ນເສັ້ນມັນຊິອືດ ອືດແລ້ວເສັ້ນມັນຊິໜຽວ ບໍ່ແມ່ນຫຍັງດອກ. ຕຳໃສ່ລູກຊີ້ນ ໃສ່ຜັກບົ້ງ ໃສ່ກ້ອນເລືອດເນາະທຸກຄົນ. ໃຜແດ່ເຄີຍກິນຕຳເຂົ້າປຽກ? ຊີມດູແພວ. ຊີມເລີຍ ລີ້ນເຮົາຕາຍ. ໂອ້ຍ ກູກິນເຂົ້າອີ່ມແລ້ວ ກູກິນແກງໜໍ່ໄມ້ກິນນີ້. ໂອ້ ແລ້ວເຮົາກິນ. ເອີ ອັນນີ້ຫາເຮັດໃຫ້ສາວພອນກິນເດີ ສາວພອນບໍ່ຄ່ອຍໄດ້ກິນຕຳອັນນີ້ ເຂົ້າປຸ້ນໃຫ້ກິນດູຢູ່. ເຮັດໃຫ້ສາວພອນ ສາວແພວກິນເດີ ອັນນີ້ເດີ. ສາວແພວ. ເອີ ເບິ່ງຊິມາເບິ່ງ ລວກໜ້ອຍດຽວ ເຮົາບໍ່ຕ້ອງລວກ ເພາະອັນເສັ້ນມັນສຸກ ເຮົາບໍ່ຕ້ອງລວກເຫິງ ເພາະເສັ້ນມັນຈະອືດ. ໃສ່ນ້ຳປາກ່ອນ. ແມ່ນ. ຫຼືບໍ່ໄດ້ໃສ່ນ້ຳປາເລີຍ ໃສ່ເກືອເອົາໜ້ອຍດຽວໜຶ່ງ. ຄັນຊົງມືຊ້ອນນີ້ແຊບມືເດ້ ແນວແກມໝາກກະທິນ. ມື້ນີ້ມີຜັກເນາະ. ມີຜັກຫັ້ນແຫຼະ. ມາເດີ ຮອດແລ້ວລະເດ້. ເອີ້ນແມ່ ແມ່ອີພອຍ ແມ່ອີແພວ. ສອງຄົນກິນເບິດຢູ່ ອິດສະຫຼາມ. ເບິດບໍ່ສອງຄົນ? ເຮົານັ້ນ ໃຊ່ວ່າບໍ່ຢາກກິນ. ເຮົາຍັງບອກເຮົາຊິກິນນຳຢູ່ບໍ່? ເອີ້ນແພວ ແພວ ແພວ ກິນບໍ່ຕຳເຂົ້າປຽກ? ບໍ່ຢາກ. ເຮົາບໍ່ຢາກ ເຮົາມຶນຫົວ. ເຊົາມຶນແລ້ວເດ້. ບໍ່ ໜ້າມືດຕາມົວ. ຢຸດ. ມັນສົ້ມເນາະ. ແບັດເບິດທຸກຄົນເອີຍເນາະ ຄລິບບໍ່ທັນໄດ້ຈົບ ແບັດຂ້ອຍກໍເບິດລົງວາບວາບ ຂ້ອຍບໍ່ທັນໄດ້ມີເວລາສາກເນາະ. ຂ້ອຍໄປຕະຫຼາດມາ ຂ້ອຍກໍມາແຫຼະ ອັນຕຽມເຮັດຢູ່ເຮັດກິນຫັ້ນນະ ຈົນບໍ່ໄດ້ມີເວລາເຮັດອັນສາກແບັດ ແບັດເບິດແລ້ວເດີທຸກຄົນ. ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເນາະ ຄລິບໜ້າພົບພໍ້ກັນໃໝ່ ຝາກກົດໄລກົດແຊ ຝາກກົດຕິດຕາມນຳເດີ. ຄລິບໜ້າພໍ້ກັນໃໝ່ ເບິ່ງເດັກໆ ມີແຕ່ຄົນນອນຫຼິ້ນໂທລະສັບ. ແບັດເບິດແລ້ວ ແບັດ 2% ດຽວນີ້ໄປສາກແບັດກ່ອນ ບໍ່ມີເວລາສາກແບັດເລີຍ ມີແຕ່ໄປກໍໄປມື້ນີ້ ໄປຫາໜໍ່ໄມ້ມາກໍຈົນສາຍ ແລ້ວກໍໄປຕະຫຼາດອີກເນາະ. ສູ້ຊີວິດ ຝົນກໍຕົກ ຫາມສົ່ງ ເສື້ອກໍປຽກ ຍັງບໍ່ມີເວລາຮອດປ່ຽນເສື້ອຜ້າເນາະທຸກຄົນ ຍັງບໍ່ມີເວລາສາກໂທລະສັບອີກ. ເອົາລະເນາະ ບໍ່ເວົ້າຫຼາຍ ຢ່າຫ່າງ ຄລິບໜ້າພໍ້ກັນໃໝ່ ຂໍຕົວລາໄປກ່ອນ ສະບາຍດີ.